ເຈົ້າ ມາຮອດນີ້ເນາະ ເຮົາມາເຂົ້າສູ່ການເຂົ້າເຖິງ Microsoft Office Access ເນາະ ແຕ່ຂອງຂ້າພະເຈົ້າຈະເປັນ 2016 ແລະ Windows 10 ເນາະ ແຕກຕ່າງຈາກ Windows 10 ແລະ Office 2010. ແນວໃດກໍແລ້ວແຕ່ ຊິເຂົ້າໄປແບບຊ້າໆເນາະ. ເຮົາມາເຂົ້າທີ່ Start ເນາະ ນີ້ເນາະ ເຂົ້າທີ່ All Apps ແຕ່ຖ້າເປັນ Windows 7 ຫຼື Windows 8 ມັນຈະຂຽນວ່າ All Program ເນາະ ຄລິກເຂົ້າໄປ. ແຕ່ຖ້າເປັນ Windows 7 ເນາະ ແລ້ວມັນຈະຂຽນໃຫ້ເລືອກທີ່ Microsoft Office ຫຍັງນັ້ນນະ ໃຫ້ເລືອກທີ່ Access ແຕ່ຕົວນີ້ມັນຈະໂຊໃຫ້ເລີຍເນາະ ທີ່ Access 2016 ນີ້. ອັນນີ້ຄືໜ້າຕາທຳອິດເນາະ ແລະ ເຮົາຄລິກທີ່ຕົວທຳອິດນີ້ເນາະ ອັນນີ້ເນາະ ຂຽນວ່າ ຖານຂໍ້ມູນນັກສຶກສາເນາະ ຂໍ້ມູນນັກສຶກສາ ແລະ ມັນຈະເຊບຢູ່ 2C User From Document ສະຫຼຸບວ່າມັນຢູ່ໃນ Document ເນາະ ກົດ Create. ໂອເຄ ແລ້ວມັນຈະໃຫ້ສ້າງເລີຍເນາະ ແຕ່ເຮົາຈະເລືອກທີ່ນີ້ເນາະ View ເນາະ ແລ້ວກົດທີ່ Design View ຊະ ກົດທີ່ພິມຊື່ຂອງຕາລາງເນາະ ອີ່ຫຍັງ ຖານຂໍ້ມູນວ່າຊັ້ນຊະ ຖານຂໍ້ມູນນັກສຶກສາຄືເກົ່າເນາະ. ໂອເຄເລີຍ ໃນນີ້ມັນຈະໃຫ້ເຮົາພິມເລີຍເນາະ ເຮົາຕ້ອງການຫຍັງ ຕ້ອງການຊື່ເນາະ ໃຫ້ມີຊື່ ແລ້ວກໍຈະພິມເປັນພາສາອັງກິດເນາະ Name Surname Class Sex ປະເພດເນາະ ຊຶ່ງຈະມີ ID Name Surname Class Sex ຫຼືວ່າຈະມີ ID ເນາະ ຊື່ ນາມສະກຸນ ຫ້ອງຮຽນເນາະ ເພດ ເພດຍິງ ເພດຊາຍນະ. ໃນ ID ນີ້ ເຂົາເຈົ້າຊິເຮັດເປັນ Auto Number ເນາະ ໃຫ້ມັນເກີດຂຶ້ນເອງຫັ້ນນະ ໂດຍບໍ່ຈຳເປັນຈະຕ້ອງພິມ. ແຕ່ຕົວນີ້ນີ້ Short Text ນີ້ ໃຫ້ເຮົາພິມເອົາເນາະ. ແຕ່ວ່າເຮົາຕ້ອງການສ່ຳນີ້ເນາະ ຖ້າເຮົາຕ້ອງການອີກ ຊື່ພໍ່ຊື່ແມ່ ຂຽນລົງໃສ່ເນາະ ແຕ່ຕອນນີ້ເຮົາຕ້ອງການສ່ຳນີ້ ເຮົາເຂົ້າທີ່ View ແລະ Save ເນາະ ມັນຖາມວ່າເຈົ້າຕ້ອງການ Save ບໍ່ Save ເຮົາໄດ້ແລ້ວເນາະ ຈະມີ ID Name Surname Class Sex ເຮົາບໍ່ຈຳເປັນຕ້ອງຂຽນວ່າ ລຳດັບທີໜຶ່ງໃນນີ້ເນາະ ທ້າວ ກ ນາມສະກຸນຫຍັງ ເຮົາບໍ່ຈຳເປັນຕ້ອງປ້ອນໃນນີ້ເນາະ. ມາເຂົ້າການປ້ອນຂໍ້ມູນເຂົ້າທີ່ Create ເຂົ້າທີ່ Create ປຶບ ໃຫ້ເລືອກທີ່ Form Design ນີ້ເນາະ ໃຫ້ສ້າງແບບຟອມອອກຂຶ້ນມາວ່າຊັ້ນຊະ. ແລ້ວໃຫ້ເລືອກທີ່ Property ເນາະ ນີ້ເນາະ Property Sheet ເລືອກທີ່ Data ແລະ ເຂົ້າທີ່ສາມຫຼ່ຽມນີ້ເນາະ ຄລິກໃສ່ຖານຂໍ້ມູນນັກສຶກສາ ແມ່ນບໍ່ ແມ່ນແລ້ວເນາະ ເຂົ້າທີ່ Add ນີ້ເນາະ Double click ໃສ່ນີ້ Double click ໃສ່ Name ຄລິກໃສ່ Name ຄລິກໃສ່ຫ້ອງ ເພດ ນີ້ຖ້າເຮົາຕ້ອງການເຮັດໃຫ້ຫ້ອງມັນໃຫຍ່ເນາະ ຫ້ອງໃດແດ່ຢາກໃຫ້ມັນໃຫຍ່ ໃຫຍ່ເນາະ ແລ້ວຢາກໃຫ້ມັນເປັນຟອນຫຍັງ ປ່ຽນຟອນເນາະ ຟອນເພັດສະລາດ ຂະໜາດເທົ່າໃດ 2 ສົມມຸດເນາະ ໄດ້ແລ້ວ ໄດ້ແລ້ວ ຟອມ ເລື່ອນເຂົ້າ Text View ຄືເກົ່າ. ເຮົາສາມາດປ້ອນຂໍ້ມູນໄດ້ເລີຍ ຄລິກ Enter ກົດທ້າວລູນາງເນາະ ໃນຈຸດນີ້. ນີ້ເນາະ ຂ້າພະເຈົ້າປ້ອນຂໍ້ມູນຮອດອັນດັບທີ 84 ແລ້ວເນາະ. ຄົນຕໍ່ໄປ ຄລິກ ຄົນ 85 ຊື່ ວົງດາຊີ ສິດດາວັນ ອະນຸບານ ສົມມຸດເນາະ ເພດຍິງ. ສຳເລັດບັດນີ້ ຄລິກເຂົ້າທີ່ ກົດອອກເລີຍເນາະ. ຕ້ອງການເຊບບໍ່? ຖ້າຕ້ອງການເຊບກໍໃຫ້ເຊບ ແຕ່ອັນນີ້ຂ້າພະເຈົ້າບໍ່ຕ້ອງການເນາະ. ແຕ່ເຮົາຈະບໍ່ເຮັດຫຍັງເລີຍ ບໍ່ຕ້ອງສົນໃຈເນາະ ເຮົາຕ້ອງການ ມັນຈະມາເອງເລີຍ. ບໍ່ ທ້າວວົງດາຊີ ຄົນສຸດທ້າຍ ມາຮອດນີ້ເນາະ ເຮົາຕ້ອງການສ້າງ query. Query ແມ່ນຫຍັງ? Query ຄືການແບ່ງເປັນສ່ວນໆເນາະ. ສົມມຸດວ່າສາຍອະນຸບານເນາະ ໃຫ້ຢູ່ສຳລັບສາຍອະນຸບານ, ປະຖົມໃຫ້ຢູ່ສ່ວນປະຖົມ, ປະຫວັດສາດໃຫ້ຢູ່ສ່ວນປະຫວັດສາດ. ແຕ່ໂຕນີ້ນີ້ ເຮົາມາສັງເກດໂດຍລວມເນາະ ຈະມີອະນຸບານ, ອະນຸບານ, ປະຫວັດສາດ, ອະນຸບານ, ເບິ່ງແລ້ວສັບສົນເນາະ. ດັ່ງນັ້ນຕ້ອງໃຊ້ query ເພື່ອແຍກ. ເຂົ້າທີ່ Create ເຂົ້າທີ່ Query Design ຄລິກ Query Design ດັບເບິນຄລິກໃສ່ຖານຂໍ້ມູນ ແລ້ວກົດ Close ດັບເບິນຄລິກໃນແຕ່ລະອັນ. ເຮົາຈະໄດ້ອະນຸບານເນາະ ອະນຸບານ ກົດ View ເຫັນບໍ່? ເຮົາຈະໄດ້ແຕ່ສາຍອະນຸບານ ສາຍອະນຸບານເນາະ ສາຍອະນຸບານທັງໝົດ. ແລ້ວກະກົດເຊບ ຄລິກຂວາ ໄປທີ່ລິງ ກົດເຊບໄວ້ໃນນີ້ກໍໄດ້. ພິມວ່າອະນຸບານ ອະນຸບານ ນີ້ວ່າອະນຸບານ ນີ້ທັງໝົດເນາະ. ຕໍ່ມາເຮົາຈະໄດ້ຫຍັງ? ເຮົາຈະໄດ້ປະຖົມເນາະ ຈະໄດ້ປະຖົມໃຫ້ໃຊ້ການ copy ເອົາ ເພື່ອຄວາມງ່າຍຂອງເຮົານະ copy ເທື່ອດຽວແລ້ວເລີຍ. ຄລິກຂວາໃສ່ອະນຸບານ copy ຄລິກຂວາ ແລ້ວກົດວາງເນາະ ຄລິກ ພິມວ່າປະຖົມ. ປະຖົມ ເຫັນບໍ່? ເຮົາຈະໄດ້ມີອະນຸບານແລ້ວເນາະ ມີອະນຸບານ ຈະມີສາຍອະນຸບານ ມີປະຖົມ ຍັງເປັນອະນຸບານຢູ່. ຍ້ອນຫຍັງຈຶ່ງເປັນ? ເພາະວ່າເຮົາຍັງບໍ່ທັນສ້າງ query ກ່ຽວກັບປະຖົມເນາະ ແລ້ວເຮົາມາແກ້ໄຂ ເພື່ອຈະໃຫ້ມັນເປັນປະຖົມຕາມນີ້ເນາະ. ຄລິກຂວາໃສ່ປະຖົມ ກົດທີ່ Design View ພິມເປັນປະຖົມເນາະ. ກົດ Preview ບໍ່ ເຮົາຈະໄດ້ແຕ່ສາຍປະຖົມເນາະ ແລ້ວເຮົາອີກ ຄລິກຂວາ ກົດ Save ຮຽບຮ້ອຍແລ້ວເນາະ ໄດ້ແລ້ວ. ກວດຄືນ ມີອະນຸບານ ຢູ່ເທິງອະນຸບານເນາະ ແຖວນີ້ກໍອະນຸບານໝົດ ປະຖົມ ປະຖົມໝົດ.